ນີ້ ແກະເບິ່ງບັດນີ້ ກອບຄັກ. ມັນກໍເປັນຈັ່ງນີ້ ທາງໃນກໍໃບມັນເນາະ ທີ່ເຮົາຕຳເນາະ ທາງນອກກໍໃບມັນ ກິນໄດ້ທັງທາງນອກທາງໃນ. ເດ້ ເປັນແບບນີ້ພີ່ນ້ອງ. ສະບາຍດີພີ່ນ້ອງ ຢູ່ກັບຊ່ອງເຈເດບກັບສາວລາວ ພາກິນໃບໄມ້ໃບຕອກໄດ້ມື້ນີ້ ໃບມັນຢູ່ເຮືອນນີ້ແຫຼະ ເກັບເອົາໄປເຮັດຫຍັງວະຕິ? ເມນູໃບມັນຫັ້ນລະ ມັນສູງເນາະ ຫັກລົງໃຫ້ມັນອັນຕ່ຳແດ່ ສູງກໍກິນຍາກ. ເອົາຍອດແລ້ວກໍເອົາໃບມັນນີ້ເນາະ ໄປຫໍ່. ຈະເອ ມັນແຕກຍອດ ບັດນີ້ມັນຊິເປັນດອກແລ້ວເດ້ນີ້ ດອກມັນກໍກິນໄດ້ນະພີ່ນ້ອງ ລວກກັບປົ່ນ ໃຊ່ລະ ມັນສູງອະ ເຄືອໄມ້ຟັນມັນ ຕ້ອງເອົາລົງຕ່ຳໆນະ ມັນສູງຫຼາຍກໍກິນຍາກ. ໂອ້ ຍອດງາມ ໂອ້. ອຸ້ຍ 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 ເອົາລະ ໄຂ່ຂ້ອຍ ແມວມັນມາຫຼິ້ນ ໝຸ່ນເບິດ. ພີ່ນ້ອງ ເມນູອັນຂະແໜບໃບມັນຕົ້ນ ຫຼື ແອັບໃບມັນຕົ້ນຄືເກົ່າຫັ້ນລະ. ບາງຄົນຢູ່ນຳສາວພຽວອັນແຕ່ດົນໆ ເບິ່ງສາວພຽວແຕ່ດົນ ເພິ່ນກໍຊິຮູ້ຈັກເນາະເມນູນີ້. ຖ້າເຂົ້າມາໃໝ່ກໍຍັງບໍ່ເຂົ້າໃຈຢູ່ວ່າເມນູຫຍັງເນາະນະ. ດຽວມາເບິ່ງສາວພຽວເຮັດເລີຍວ່າມັນເປັນແບບໃດເນາະ. ກໍເຮົາຊິໃສ່ໝູກໍໄດ້ ຫຼືວ່າບໍ່ໃສ່ກໍໄດ້. ຖ້າເປັນຕົ້ນຕຳລັບອັນເກົ່າໆທີ່ພໍ່ແມ່ພາກິນ ກໍຄືບໍ່ໄດ້ໃສ່ໝູເນາະ ບໍ່ໃສ່ເນື້ອໝູນະ ບໍ່ໄດ້ໃສ່. ເຮົາກະກິນໄດ້ເດີພີ່ນ້ອງ ຍອດມັນນີ້ ບາງຄົນກະບໍ່ຮູ້ຈັກກິນ ບາງຄົນກະຮູ້ຈັກເນາະ ສາມາດກິນໄດ້ໄດ໋ ແຕ່ເຮົາຕ້ອງມາເຮັດສຸກຫັ້ນນະ ມັນມີສານໄຊຍາໄນຢູ່ໃນໂຕມັນ. ເອົາມາລວກກັບປົ່ນກັບແຈ່ວກໍໄດ້ເບິດຫັ້ນລະ. ເຮົາກໍເດັດເອົາສ່ວນໃບອ່ອນ ແລ້ວກະຍອດອ່ອນມັນ ເອົາມາຕຳເນາະ. ມາເບິ່ງວິທີການເລີຍ ເຮັດຈັ່ງໃດ. ມາ ເລືອກເອົາໃບອ່ອນກໍເອົາໄດ້ເນາະ. ອັນນີ້ມັນແຕກອອກເປັນສາມຊ່ອນ ດອກມັນຊິອອກໝ່ອງນີ້ ດອກກໍແຊບກັບປົ່ນ. ອັນເຄື່ອງປຸງເຮົາກໍຈະໃສ່ອັນເຂົ້າເບືອເນາະພີ່ນ້ອງ ເຂົ້າສານເສກ ແລ້ວກໍຫົວສີໄຄ. ມື້ນີ້ບໍ່ ແບບວ່າກິນມັງສະວິລັດເນາະ ບໍ່ມີເນື້ອສັດ ກິນຜັກລ້ວນໆ ພາກິນໃບໄມ້ໃບຕອກໄປ ເຮັດໄປລະບາດນີ້. ມັນສາມາດກິນໄດ້ນະພີ່ນ້ອງ ຕ້ອງເຂົ້າໃຈວ່າອາຫານແຕ່ລະທ້ອງຖິ່ນນີ້ເຂົາກິນບໍ່ຄືກັນເນາະ ບໍ່ແມ່ນວ່າຊິວ່າກິນທົ່ວທີບ ຫາກິນໃບໄມ້ໃບຕອກລະຫວ່າງຕາຍເບ້ຍເດີ ຈັ່ງຊີ້ວ່າ ຈັ່ງຊີ້ເນາະ. ມັນກໍມີຢູ່ແລ້ວລະ ຄົນເວົ້າແບບນີ້ນະ ແຕ່ພຽວເຮັດແບບນີ້ຍາມໃດນະ ເວົ້າຕະຫຼອດ ຕ້ອງເຂົ້າໃຈເຂົາເນາະວ່າ ເຂົາກິນບໍ່ຄືເຮົາ ເຮົາກິນບໍ່ຄືເຂົາເນາະ. ຕ້ອງເຂົ້າໃຈວ່າ ບາງຄົນກະ ເພິ່ນກະສົນໃຈໄດ໋ ບາງຄົນກະເປີດໃຈ ໂອ້ ໜ້າສົນໃຈ ໜ້າລອງ. ໃບຜົງຊູລົດ ລອງເບິ່ງເດີພີ່ນ້ອງ ໃບຜົງຊູລົດກະເປັນຕະກູນດຽວກັນກັບພວກນີ້ ແຮງຫວານ ອັນນັ້ນນະ. ອັນນີ້ມັນຈະມີຕິດຂົມໜ້ອຍໜຶ່ງ ຍອດມັນນີ້ນະ. ຖ້າໃບຜົງຊູລົດນີ້ແຮງແຊບ ອັນນັ້ນນະ ໃຜມີນະ ເອົາມາ ສາມາດລວກກິນໄດ້ ມາເຮັດແບບນີ້ໄດ້ ແຮງແຊບ. ໃບຜັກໄຊຢານະ ຄະນ້າເມັກຊິໂກນະ ມັນຈະເອີ້ນບໍ່ຄືກັນເນາະ ແຕ່ລະຊື່ກໍໄດ້. ຕຳເຄື່ອງໃຫ້ໝຸ່ນກ່ອນ ແລ້ວເຮົາຈັ່ງເອົາໃບມັນລົງໄປຕຳມັນ. ໃບມັນມາ ເຮົາກໍແບບຕັດແບບໃຫ້ມັນຕຳງ່າຍໆເນາະ. ໂອ້ ເມນູແປກປະຫຼາດ ວ່າຊິວ່າ ຄົນບໍ່ເຄີຍກິນກໍວ່າແປກເນາະ. ສາມາດເຮັດໄດ້ເບິດຫັ້ນລະ ບໍ່ມີຫຍັງຜິດຫຍັງຖືກເນາະ. ອາຫານນີ້ບໍ່ໄດ້ຕາຍໂຕເນາະ ສູດໃຜສູດມັນ ມັກໃຜມັກມັນ. ກ້າມຂຶ້ນແທ້ໆ ບາດນີ້ ແລ້ວກໍຕຳໃຫ້ມັນແບບ ມັກໝຸ່ນຫຼາຍກໍຕຳໃຫ້ມັນລະອຽດເລີຍ. ແຕ່ພຽວກໍບໍ່ມັກໝຸ່ນປານໃດດອກ. ພີ່ນ້ອງ ຕຳລະອຽດລະ ເຮົາກໍຊິມາປຸງເດີບາດນີ້ ບໍ່ຕ້ອງລະອຽດຫຼາຍດອກ ມັນບໍ່ແຊບ ຊິບໍ່ໄດ້ຫຍ້ຳ. ບໍ່ຕ້ອງລະອຽດຫຼາຍ ເພາະຕຳບໍ່ຢຸດຈັກເທື່ອ. ໂອ້ຍ ມັນເປັນຕາໜ່າຍແທ້ເນາະ. ໃສ່ປາແດກເດີບາດນີ້. ປຸງເທົ່ານີ້ລະ ແປ້ງນົວ ປາແດກ ປຸງເຜື່ອໄວ້ເນາະ ຢ້ານມັນຈາງ. ເອົາ ໄດ້ແລ້ວ ຫໍ່ບາດນີ້. ເຮົາກໍຈະໃຊ້ອັນໃບມັນນີ້ໄດ໋ພີ່ນ້ອງ ຫໍ່. ບາງຄົນກໍຊິວ່າ ເອົ້າ ມັນຄືຫໍ່ ມັນຫໍ່ໄດ້ຢູ່ບໍ່? ມັນເປັນແບບນີ້ເນາະ ແມ່ນບໍ່? ມັນເປັນແຊກໆແບບນີ້ແມ່ນບໍ່? ເຮົາກໍຈະມີວິທີການເນາະ ບໍ່ແມ່ນພິທີກຳ ວ່າຊິເວົ້າພິທີກຳ ວິທີການຫໍ່ເນາະພີ່ນ້ອງ. ກໍຄືມັນຈະເປັນອີ່ຫຍັງເກາະ ເຂົາເອີ້ນຫຍັງເກາະ ສິລະປະແບບໜຶ່ງເນາະ. ອັນນີ້ກໍໄດ້ ດຽວເຮົາເດັດອັນອອກຈາກກ້ານເນາະ. ອັນນີ້ກະແມ່ນໃຜເຄີຍເຮັດແດ່ຕອນຍັງນ້ອຍເນາະ ເອົາມາອັນຫຍັງເກາະ ດັດຜົມຫັ້ນນະ ນີ້ ກ້ານເຫຼັ້ນຕອນຍັງນ້ອຍ ເອົາມາດັດຜົມເນາະ. ກໍຄືສາມາດແບບວ່າອາແດັບໄດ້ເນາະ ຕອນຍັງນ້ອຍນະ ບໍ່ມີແນວອັນຫຍັງເກາະ ເຮັດມ້ວນໆຜົມ ເຮົາກໍເອົາອັນນີ້ລະ ກໍມ້ວນໄດ້ຢູ່ຄືກັນແຫຼະ ອັນນີ້ນະ ຜົມກໍເປັນລ່ອນໆ. ເຮົາກໍທັບແບບນີ້ເນາະ ຫຼາຍໆຊັ້ນແລ້ວ ກໍເອົາອັນ ຕັກເອົາໃບມັນທີ່ເຮົາປຸງຮຽບຮ້ອຍນີ້ໃສ່ເນາະ ແບບນີ້ ແລ້ວກໍໃບມັນນີ້ທັບກັນບາດນີ້ ທັບໄປເລື້ອຍໆ. ນີ້ ມັນກໍບໍ່ຫຼຸດອອກໄດ໋ບາດນີ້ນະ. ຮຽບຮ້ອຍເດ້ ມັນກໍເປັນແບບນີ້ ເອົາໄປປີ້ງ ກິນໄດ້ທັງນອກທັງໃນເນາະ. ພີ່ນ້ອງໄດ້ສີ່ຫໍ່ເນາະ ປີ້ງໄດ້ບາດນີ້ ເອົາ ປີ້ງແບບນີ້ເລີຍ. ກິນຜັກກິນຫຍ້າເດີມື້ນີ້. ນີ້. ດຳຄີລີ ນີ້ນະ. ໂອ້ຍ ເມນູຫຍັງນໍ ມັນຄືມາເປັນຕາຢ້ານແທ້ ບາງຄົນກໍວ່າກິນບໍ່ໄດ້ເດີ ຫັ້ນຊີ້ ເຮີ້ຍ ກິນແຕ່ນ້ອຍຈົນໃຫຍ່ ກິນບໍ່ໄດ້ຈັ່ງໃດ ຄືຍັງນັ່ງຄົງມົກຢູ່ນີ້. ຖ້າວ່າມັນເບື່ອເນາະ ມັນເບື່ອຂ້ອຍກໍໄປແຕ່ດົນລະ ເຊັດປະກອງດອງແຕ່ດົນລະ. ພໍ່ແມ່ພາກິນ ເຮົາກໍກິນເນາະພີ່ນ້ອງ. ອັນສິ່ງໃດທີ່ເຮົາບໍ່ເຄີຍຮູ້ບໍ່ເຄີຍເຫັນ ມັນກະໄດ້ຮູ້ໄດ້ເຫັນຫັ້ນນະ. ບໍ່ເຄີຍກິນ ບໍ່ໄດ້ໝາຍຄວາມວ່າຊິກິນບໍ່ໄດ້ເນາະ ຄືອາຫານແຕ່ລະທ້ອງຖິ່ນ ບາງຄົນກໍບໍ່ຮູ້ຈັກໄງ. ມາ ໄດ້ແລ້ວ ໝົກໝ່ຳ ມາແກະເບິ່ງດູບັດນີ້ ພາມ ພາມ ພາມ. ເປືອກຂ້າງນອກມັນອອກເນາະ ໄໝ້ໂພດຂ້າງນອກນີ້. ນີ້ ແກະເບິ່ງບັດນີ້ ກອບຄັກ. ມັນກໍເປັນຈັ່ງນີ້ ທາງໃນກໍໃບມັນເນາະ ທີ່ເຮົາຕຳເນາະ ທາງນອກກໍໃບມັນ ກິນໄດ້ທັງທາງນອກທາງໃນເດ້ ເປັນແບບນີ້ພີ່ນ້ອງ. ເອົາເຂົ້າມາຄຸຍບັດນີ້ ມາເດີພີ່ນ້ອງ ກິນຜັກນຳກັນ. ມາພີ່ນ້ອງ ເຮົາມາຊີມເນາະບັດນີ້. ແຊບ ບາງຄົນບໍ່ຮູ້ຈັກກິນກໍສົງໄສວ່າກິນໄດ້ຢູ່ບໍ່ ວ່າຈະພຽງເຮັດຂີ້ຕົວະ ເຮີ້ຍ ຕົວະດຽວນີ້ ກິນໄດ້ກໍຈັ່ງເຮັດເນາະພີ່ນ້ອງ ເຮັດໃຫ້ເບິ່ງ. ເຮົາບໍ່ໄດ້ເຮັດຂີ້ຕົວະຊື່ໆ ບໍ່ໄດ້ເຮັດເອົາຍອດວິວໃດ໋ ກິນໄດ້ອີ່ຫຼີເນາະ. ໄປລວກກັບປົ່ນກັບແຈ່ວໄດ້ເບິດ ເອົາມາເຮັດແບບນີ້ ກໍຄືຄົນລາວ ເຂົາເຈົ້າຮູ້ຈັກຊະສ່ວນຫຼາຍນະ ເຮັດແບບນີ້ ເມນູນີ້. ບາງພື້ນທີ່ກໍບໍ່ຮູ້ຈັກ ບາງພື້ນທີ່ກໍຮູ້ຈັກຫັ້ນລະ ຄົນລາວກໍໄດ້. ມັນລົດຊາດຈັ່ງໃດສາວພຽວເຮັດວ່າ ກໍຄືໝົກໃບມັນຫັ້ນແຫຼະ ລົດຊາດ ສາວພຽວກໍບອກບໍ່ຖືກເນາະ ກໍແຊບໃຜແຊບມັນ. ສຳລັບສາວພຽວເຄີຍກິນຕະຫຼອດເນາະ ກໍວ່າແຊບ ຄົນທີ່ບໍ່ເຄີຍກິນເພິ່ນກໍຊິວ່າບໍ່ແຊບຫັ້ນເນາະ. ຂອງແຊບຂຶ້ນຢູ່ກັບຜູ້ມັກ ເຮົາມັກກິນມັນກໍເລີຍແຊບ. ມັນກໍມີຄວາມຫອມຂອງຫົວສີໄຄ ຄວາມຫອມເຂົ້າເບືອທີ່ເຮົາຕຳໃສ່ຫັ້ນນະ ກໍແຊບຫັ້ນນະ. ມາເດີພີ່ນ້ອງ ກິນນຳກັນທຸກຜູ້ທຸກຄົນ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.